ສະບາຍດີພີ່ນ້ອງ ສະບາຍດີຍາມເຊົ້າເນາະ. ມີບາງຄົນເພິ່ນກໍຖາມມາວ່າເຂົ້າບ່າວດາວເຫຼືອຈັກໄຮ່ນະ ເຫຼືອຈັກໄຮ່ ເຫຼືອຫຼາຍຫັ້ນໃດ ກ່ຽວແລ້ວລະບໍ່ເຂົ້ານະ ວ່າຊັ້ນ. ກໍມື້ນີ້ກໍຖືໂອກາດພາໄປເບິ່ງເຂົ້າເນາະ ແລ້ວກໍຈະອັບເດດຕົ້ນໄມ້ໃຫ້ທີ່ປູກນັ້ນແຫຼະ ວ່າມັນເຫຼືອຈັກຕົ້ນ ມັນຍັງ ຫຼືມັນຕາຍແລ້ວ ວ່າຊື້ມາປູກຫັ້ນນະ. ນີ້ຈະເປັນໜອງ ໜອງນ້ຳພີ່ນ້ອງເອີຍ ໜອງຂ້າງເຮືອນນີ້ແຫຼະ. ແຕ່ວ່າປາເຮົາກໍຈັກຊິເຫຼືອຫຼາຍຫັ້ນໃດ ຢູ່ກັບທຳມະຊາດເນາະພີ່ນ້ອງ ບໍ່ທັນຖາງຮອດປ່າເນາະ. ວ່າແລ້ວເຂົາຊິມາຖາງຫຍ້າຖາງຫຍັງໃຫ້ມັນແປນແຖວນີ້ນະ ແຕ່ວ່າເຈົ້າຂອງມາເຈັບກ່ອນ ກໍເລີຍບໍ່ທັນໄດ້ຖາງ. ດຽວໃຫ້ຫາຍໃຫ້ຫຍັງກໍຈັ່ງຊິມາຖາງໃຫ້ມັນແປນພີ່ນ້ອງ. ເຂົ້າເຮົາບໍ່ ນີ້ຍັງໄຮ່ນີ້ພີ່ນ້ອງ ໄຮ່ນີ້ໄຮ່ໜຶ່ງນີ້ ໄຮ່ນີ້ກໍກຳລັງສຸກ ອີກປະມານມື້ສອງມື້ກໍຊິກ່ຽວແລ້ວ. ອັນນີ້ກໍສຸກແລ້ວ. ເລາະເບິ່ງ ແລ້ວກໍເຫຼືອໄຮ່ນີ້ເນາະ ນາທີ່ເຮົາເຮັດໃໝ່ເດ້ ນາທີ່ເຮົາປັບໃໝ່ນະ ເຫຼືອສ່ຳນີ້ແຫຼະ. ເຫຼືອໜຶ່ງໄຮ່ນີ້ ແລ້ວມາສອງໄຮ່ ແລະ ສາມໄຮ່ນັ້ນ ສີ່ໄຮ່ຕະກ້ານ້ອຍ ໄຮ່ນ້ອຍໄຮ່ລຸ່ມ. ແຕ່ວ່າໄຮ່ລຸ່ມກັບໄຮ່ໃຫຍ່ໄຮ່ລຸ່ມກັບໄຮ່ນ້ອຍໄຮ່ລຸ່ມ ອາດຈະໄດ້ກ່ຽວນຳຫຼັງ ຫຼືຈະໄດ້ພາດເອົາ ຫຼືວ່າໃຊ້ຕີຫັ້ນແຫຼະພີ່ນ້ອງ ຕີເຂົ້າພາດເຂົ້າເອົາແຫຼະ ເພາະວ່າມັນເປັນເຂົ້າສຸກນຳຫຼັງໝູ່. ອາດຈະໄດ້ກ່ຽວແຕ່ໄຮ່ໜຶ່ງໄຮ່ ແລ້ວກໍສອງໄຮ່ ແລ້ວກໍຈະປັ່ນເລີຍ ປະມານນັ້ນພີ່ນ້ອງ. ພາມາເບິ່ງຕົ້ນໄມ້ກໍບໍ່ທັນໄດ້ຖາງປູ ທັນຖາງປ່າຖາງຫຍ້າອີ່ສັງທັງນັ້ນ. ຕົ້ນໝາກມີ້ເນາະພີ່ນ້ອງນີ້ ຕົ້ນໝາກມີ້ກໍຖືວ່າໃຫຍ່ໄວຢູ່ ຕອນເຮົາຊື້ມາກໍຄືປະມານນີ້ ປະມານນີ້ພີ່ນ້ອງ ແຕ່ວ່າຕອນນີ້ມັນກໍສູງຂຶ້ນມາຫຼາຍເຕີບແລ້ວ. ອັບເດດຕົ້ນໝາກພ້າວກ່ອນ ຕົ້ນໝາກພ້າວອັນນີ້ພີ່ນ້ອງ ໃສ່ຝຸ່ນເຂົ້າໄປແລ້ວກໍຕົ້ນມັນກໍດູໃຫຍ່ຂຶ້ນມາແດ່ ໃຫຍ່ຂຶ້ນມາແດ່ເດ້. ນີ້ແຫຼະ ຕົ້ນນີ້ກໍໃຫຍ່ຂຶ້ນມາແລ້ວ ປູກບໍ່ເຫິງປານໃດກໍໃຫຍ່ຂຶ້ນມາສ່ຳນີ້ແລ້ວພີ່ນ້ອງ. ເຫັນບໍ່ ຕົ້ນມັນໃຫຍ່ຂຶ້ນມາແລ້ວ ກໍມັນກໍ ເພາະວ່າເຮົາກໍໃສ່ຝຸ່ນໃສ່ຫຍັງມັນຢູ່ ນີ້ມັນກໍໃຫຍ່ຂຶ້ນເຕີບຢູ່ພີ່ນ້ອງເອີຍ. ບາງຕົ້ນມັນກໍດູດຝຸ່ນບໍ່ດີ ກໍບໍ່ທັນໃຫຍ່ປານໃດ. ຕົ້ນນີ້ກໍໃບໄມ້ກໍຢາກແຫ້ງ ຄືມັນປ່ຽນໃບໃໝ່ເນາະ ເປັນຕົ້ນຂຶ້ນມາ. ຕົ້ນນີ້ກໍຄືຂີ້ຮ້າຍກວ່າໝູ່ແທ້ ຕົ້ນນີ້ນຳ. ດຽວຈັ່ງຊິມາຖາງຫຍ້າພີ່ນ້ອງເອີຍ ເຈົ້າຂອງຫາຍກ່ອນ ຖາງໃຫ້ມັນແປນເປັນຕາຍ່າງ. ອັນນີ້ຕົ້ນພ້າວເກົ່າທີ່ເຮົາຊື້ມາແຕ່ດົນໆແຫຼະ ມາປູກໄວ້. ເພາະວ່າຕົ້ນນີ້ນະເລີ່ມໃຫຍ່ນີ້ ໃຫຍ່ ເບິ່ງມັນໃຫຍ່ ຮູ້ຈັກໂລດ ເຫັນບໍ່ ໃບມັນຊິອອກມາແລ້ວ ຄືມັນໃຫຍ່ຂຶ້ນມາແລ້ວນີ້ ໃຫຍ່ຂຶ້ນມາເປັນລະດັບໜຶ່ງແລ້ວນີ້ ໂອ້ ໃຫຍ່ຂຶ້ນມາຕາມນີ້ ຫຼາຍຕົ້ນຢູ່ ຕົ້ນໝາກພ້າວກໍໄດ້ ແຕ່ວ່າຍັງບໍ່ທັນມີເວລາທຳຄວາມສະອາດມັນ ມັນດູຮົກໄປແດ່ຈັກໜ້ອຍ ກໍຂໍໂທດນຳຫຼາຍໆພີ່ນ້ອງ. ຕົ້ນໝາກນາວເຮົາກໍປູກໄວ້ ບໍ່ໄດ້ຖາງຫຍ້າ ເປັນໝາກເສີຍພີ່ນ້ອງ ໂອ້ ເປັນໝາກ ໂອ້ ຢູ່ເທິງເປັນໝາກ. ວ່າຊ່ວງນີ້ນ້ຳໝອກຕົກແຮງ ອາດຈະດູແບບວ່າຊຸ່ມຊື່ນແດ່ຈັກໜ້ອຍ. ດຽວໄປເບິ່ງຂ້າງໜ້າພີ່ນ້ອງ ຕົ້ນມ່ວງທີ່ປູກໄວ້ກັບຕົ້ນໝາກພ້າວ ໃກ້ໆ ໃກ້ໆ ອັນ ໃກ້ກະທ່ອມນ້ອຍ ກະຕູບນ້ອຍ. ໜໍ່ໄມ້ລ້ຽງນ້ອງກໍເກີດມາກັບແມງໄມ້ກິນເບິດ. ດຽວມາເບິ່ງຕົ້ນໝາກພ້າວຂ້າງນີ້ ນີ້ກໍຄືຕົ້ນໝາກພ້າວທີ່ວ່າໃຫຍ່ໄວກວ່າໝູ່ພີ່ນ້ອງ ສອງຕົ້ນ ໃຫຍ່ໄວກວ່າໝູ່ ແລ້ວກໍປົ່ງໃບດຸ ສູງໃຫຍ່ກວ່າໝູ່ເລີຍ. ນີ້ຕົ້ນໜຶ່ງເນາະ ຕົ້ນໝາກມ່ວງ ໂອ້ ຕົ້ນໝາກມ່ວງຫຍັງ ປູກໄວ້ມັນກໍຖອດຍອດຂຶ້ນມາຍາວເຕີບຢູ່. ເພາະວ່າຕົ້ນນີ້ກຳລັງຖອດຍອດພີ່ນ້ອງເອີຍ ໃບເຕັມເລີຍ ປາດ ກໍຄືໝາກມ່ວງມັນ ອັນນີ້ອາດຈະເປັນໝາກມ່ວງມັນຫຼືຈັ່ງໃດ ຄ້າຍໆຢູ່ເນາະ ມ່ວງມັນ. ສ່ຝຸ່ນເຂົ້າໄປ ເຮົາກໍໄດ້ກິນຝຸ່ນບໍ່ ໃສ່ແຕ່ດົນໆ ເຮົາກໍດູດຝຸ່ນໄດ້. ອັນນີ້ຕັກກະແຕນກິນໄວ້ພີ່ນ້ອງເອີຍ ເບິ່ງດູ ໃບສອດໃບຂາດເບິດ. ປູກໄປພີ່ນ້ອງເອີຍ ດຽວຈະທຳຄວາມສະອາດໃຫ້ມັນເປັນແປ້ນ ດູແລມັນດີໆ ໃຫ້ມັນໃຫຍ່ໄວໆເນາະ. ຕົ້ນໝາກມ່ວງ ຖ້າແມ່ປູກໄວ້ຫຼາຍປີແລ້ວແຫຼະ ຊຶ່ງໝາກມ່ວງປຸ້ມຕົ້ນນີ້ ມັນຕາຍຊ່ວງອັນປີທີ່ມັນແລ້ງແຮງໆນະ ມັນແດດຈັດໆນະ ຕາຍເລີຍ. ແບບວ່າມັນຕາຍທັງຍອດມັນນະ ຕາຍແຫ້ງລົງມາແຫຼະ. ປີນີ້ໄຄແນ່ ຕົ້ນໝາກມ່ວງອັນນີ້ກໍເອີ້ນວ່າໝາກມ່ວງແກ້ວບໍ່ ໝາກມ່ວງຫຍັງ ທັງໝາກມ່ວງປຸ້ມບ້ານເຮົາຫັ້ນລະ. ຕື່ນເຊົ້າມາໄດ້ຍິນແຕ່ສຽງລົດປັ່ນພີ່ນ້ອງເອີຍ ສະໜັ່ນຢູ່ ປັ່ນເຂົ້າ ລົດປັ່ນ ສຽງລົດໄຖສະໜັ່ນແກ່ເຂົ້າ. ມື້ນີ້ຄືໂລ່ງ ໂລ່ງເລີຍມື້ນີ້ພີ່ນ້ອງເອີຍ. ເດັກໆກໍລົງຖຽງນາເພິ່ນແຫຼະ. ມີຫຍັງດອກພີ່ນ້ອງເອີຍ ໄປຫາແມ່ ຫາຂໍເງິນເພິ່ນນະ. ບໍ່ໄດ້ມີຫຍັງດອກ ເງິນເຈົ້າຂອງກໍມີ ໄປໄດ້ 5,000 10,000 ກໍເອົາມາໄວ້ຊື້ກິນ. ຕົ້ນໝາກກະຖິນພີ່ນ້ອງເອີຍ ບໍ່ອຶດລະເດີ ຢູ່ບ້ານເຮົາບາດນີ້ ຢູ່ເຮືອນເຮົາບໍ່ອຶດຕົ້ນກະຖິນກິນລະເດ້. ເຫັນບໍ່ ເປັນໝາກເບິດລະ ຢູ່ນີ້ກໍມີ. ນີ້ກໍຕົ້ນກະຖິນພີ່ນ້ອງເອີຍ ເອົາມາປູກໄວ້ ປູກແຕ່ເກົ່າມີແຕ່ແບ້ເຂົາກິນ ບາດນີ້ແບ້ເຂົາເຂົ້າບໍ່ໄດ້ແລ້ວ ມັນໄດ້ກິນໝາກກະຖິນກໍໄດ້. ເບິ່ງໝາກມັນ ໝາກແກ່ກໍມີ. ກະຖິນນະ ກິນຕຳບັກຫຸ່ງ ກິນແກງໜໍ່ໄມ້ເນາະພີ່ນ້ອງ ຖືວ່າຄັກສຸດລະ. ອັນນີ້ຊິເປັນຕົ້ນໝາກມ່ວງອັນແອັບເປິ້ນພີ່ນ້ອງເອີຍ ໝາກມ່ວງແອັບເປິ້ນ ປູກແລ້ວມັນກໍຂຶ້ນເລີຍ ໃຫຍ່ຂຶ້ນມາເລີຍເນາະ ແຕກຂຶ້ນມາເລີຍ. ຕົ້ນ ອັນນີ້ຈະເປັນມ່ວງຫຍັງ ສາມລະດູ ຫຼືຈັ່ງໃດກໍບໍ່ຮູ້ເນາະ. ຫຍ້າກໍຍັງຮົກກະເດາະ ໃຫ້ຂ້ອຍເຊົາ ຂ້ອຍຈະຈັດການໃຫ້ມັນແປນເບິດແຖວນີ້. ຕະກີ້ວ່າຊິຕັດແລ້ວລະ ວ່າຊິຕັດ ພັກກ່ຽວເຂົ້າແລ້ວວ່າຊິຕັດ ແຕ່ມັນແປນ ເຈົ້າຂອງເພິ່ນມາເຈັບ ເພິ່ນເລີຍຕັດບໍ່ໄດ້ຊ້ຳ. ໝາກບວບກໍເຕັມຢູ່ຕົ້ນອັນນີ້ພີ່ນ້ອງເອີຍ ມັນເຖົ້າເບິດ. ໝາກບວບມັນກໍເຖົ້າເບິດເຕັມເທິງ. ລະດູໜາວເຂົ້າມາແລ້ວ ພີ່ນ້ອງຊິໄດ້ໝົກມັນ ມັນ 5 ນາທີນີ້ນະ. ເຖົ້າແມ່ປູກໄວ້ບໍ່ ເບິ່ງມັນຈະແຕກເຫີບເລີຍ ສະແດງວ່າມີຫົວເລີຍ ເຫັນບໍ່ ມັນແຕກເຫີບນີ້ ຕົງນີ້ນະ ອັນນີ້ນະ ຫົວມັນຫຼາຍເດ້ ມັນອັນນີ້ ມັນ 5 ນາທີນະ ມັນທີ່ໝົກແລ້ວມັນຜຸຫັ້ນເດ້. ຜູ້ໃດເຄີຍກິນຢູ່ບໍ່? ຫຼາຍຄົນກໍຄືຊິເຄີຍກິນຢູ່ດອກເນາະ. ເຫັນບໍ່ ມັນແຕກອອກມາເລີຍ ມັນແຕກເຫີບອີ່ຫຍັງນີ້ນະ ຄືມັນເປັນຫົວແລ້ວນີ້ນະ. ຕຽມຂຸດໝົກໂລດ ຍາມໜາວມານີ້. ໝາກບວບກໍພໍໄດ້ກິນຢູ່ໃດ໋ ໝາກບວບນະ ແຖວດິນນີ້ກໍມີເດ້ ໝາກບວບນະ ພີ່ນ້ອງເອີຍນະ. ພໍໄດ້ກິນໝາກບວບ ເຖົ້າກໍຄືຖືກ ເຖົ້າກໍເຕັມຢູ່ ວ່າມັນເຖົ້າ. ປາດ ຫຼາຍໜ່ວຍອີ່ຫຼີ ມັນເຖົ້ານະ ເຕັມມັນຕົ້ນນັ້ນ ສົ້ມສ່ຽວນີ້ ມັນເຖົ້າເບິດແຫຼະ. ອັນນີ້ກໍໝ່ອງຂັງໄກ່ພີ່ນ້ອງເອີຍ ຂັງນຳ ອອກນຳ ໄກ່ກໍເຫຼືອບໍ່ຫຼາຍ ເຫຼືອກໍຂັງໄວ້ ສ່ຳມັນເຫຼືອແລ້ວ ເຂົ້າເຈົ້າຂອງກໍຊິແລ້ວເລີຍ ຢາກກໍກິນໂລດ ກິນເກັ່ງກໍກິນ. ພະຍາບານປະກາດຫຍັງເດ້ ບ້ານສີສະຫວ່າງ. ກ້ວຍກໍບໍ່ທັນຕັດພີ່ນ້ອງ ຫຼາຍເຄືອຢູ່ເດ້. ຢູ່ນີ້ກໍໝາກບວບຫຼາຍພີ່ນ້ອງເອີຍ ເຮົາຍາມນີ້ມານີ້ ຫຍ້າອັນນີ້ມັນມັກຂຶ້ນ ບໍ່ໄດ້ຖາງມັນ ຍາມແລ້ງແລ້ວໄຄແນ່ ຖາງມັນແປນແນ່. ໝາກຫຸ່ງເຮົາກໍເປັນຕົ້ນດຽວນີ້ ບໍ່ຕົ້ນນີ້ວ່າບໍ່ເປັນ ຊິຫາຢາມາເລັງມັນຢູ່. ຕົ້ນນີ້ນະກໍງາມຂອງມັນຢູ່ເດ້ ຫາກບໍ່ເປັນໝາກ ໂພດອີ່ຫຼີ. ຕົ້ນລຳໄຍ ຕົ້ນລຳໄຍພີ່ນ້ອງເອີຍ ປູກເອົາໄວ້ຊົນຮົ່ມ ນີ້ຕົ້ນໜຶ່ງ ຕົ້ນລຳໄຍ ຕົ້ນມະຍົມ ຕົ້ນມະຍົມຢູ່ໜ້າບ້ານເຮົາພີ້ ກໍຄືທີ່ຕາຍກໍຄືຕາຍແຕ່ຕົ້ນຊົມພູພຸ້ນເອີຍ ທີ່ຊື້ມານະ. ຕົ້ນມະຍົມ ຕົ້ນມະຂາມຢູ່ພຸ້ນນະ ຕາຍແຕ່ຕົ້ນຊົມພູ ຊົມພູລະຕາຍ. ເຂົາເຈົ້າຂ້າງໆຖຽງນີ້ສຸກເບິດພີ່ນ້ອງ ມາຮອບນີ້ ເບິ່ງເຂົາເຈົ້າກ່ຽວນີ້ ພາຍຸເບິດນີ້ ຄືຊິກ່ຽວເບິດແລ້ວແຫຼະ. ສຸກໄວແຮງອີ່ຫຼີເຂົ້າ ໄປວາບໆ ພີ່ນ້ອງເອີຍ. ຄັນໄດ້ສຸກແລ້ວສຸກໄປເລີຍ ແບບໃບອັນວີແຫ້ງຕາຍໄປເບິດເລີຍ. ກ່ຽວຊ້າກໍຄືລົ້ມເປັນແຖບ. ພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນຫຼາຍທີ່ມາຮັບຊົມເນາະ. ພາຍ່າງເບິ່ງຕົ້ນໄມ້ ເບິ່ງເຂົ້າວ່າເຫຼືອຈັກໄຮ່ ສ່ຳນັ້ນແຫຼະ. ແລ້ວກໍເຂົ້າເຈົ້າສີ່ໄຮ່ຢູ່ລຸ່ມພຸ້ນພີ່ນ້ອງ ທີ່ໄດ້ກ່ຽວນຳຫຼັງໝູ່ ຢູ່ນາອັນເຂົານ້ອງລາຊາພຸ້ນລະ ສີ່ໄຮ່.